ມີຫຍັງເນາະ ປົກກະຕິ ມ່ວນຫຼາຍນະທຸກຄົນນະ ຊົດໃຫ້ ໄປເບິ່ງໄປຊົມນຳກັນ ແຕ່ປັດຈຸບັນນີ້ກໍຍັງລໍຖ້າບັ້ງໄຟ ບັ້ງໄຟລວມເນາະ ບັ້ງໄຟລວມຂອງບ້ານ ບັ້ງໄຟລວມຂອງບ້ານ ບັ້ງໄຟໃຫຍ່ ທີ່ໄດ້ຈູດຮັບໃຊ້ບັນດາພໍ່ແມ່ພີ່ນ້ອງຂອງເຮົາໄດ້ເບິ່ງໄດ້ຊົມ ວ່າປີນີ້ຊິສ່ຳໃດເນາະ ປີນີ້ສ່ຳໃດ ປີໜ້າສ່ຳໃດ ແຕ່ລະປີສ່ຳໃດເນາະ ທີ່ວ່າ ຄັບ ສະບາຍດີ FC ທຸກຄົນນະ ຍິນດີຕ້ອນຮັບເຂົ້າສູ່ວິຖີຊີວິດຄົນໄທບ້ານເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ວິດີໂອນີ້ກະບໍ່ມີຫຍັງຫຼາຍເນາະ ເຮົາຊິມາພາພີ່ນ້ອງມາຕິດຕາມຊົມບຸນບັ້ງໄຟພີ່ນ້ອງ ບຸນບັ້ງໄຟທີ່ບ້ານພູ ເມືອງຊົນນະບູລີເນາະ ແຂວງສະຫວັນນະເຂດ. ຕິດຕາມຊົມກັນໄປພີ່ນ້ອງ ມີຫຍັງປະທັບຕາ ຕື່ນອົກຕື່ນໃຈນະ ຫຼາຍຫຼາຍຢ່າງເນາະ ທີ່ເຮົາບໍ່ເຄີຍເຫັນ ບາງສະຖານທີ່ອາດຈະບໍ່ຄືກັນນະ. ດຽວມ່ວນໆນຳກັນພີ່ນ້ອງເນາະ ນີ້ ຕາມທົ່ງໄຮ່ທົ່ງນາເນາະ ແບບກັນເອງນະ ເວລາບ່າຍໂມງແລ້ວພີ່ນ້ອງ. ມາເດີ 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 ມາແຕ່ບ້ານໂຮງ. ເພິ່ນກະຖ່າຍທຳລົງຊ່ອງຢູທູບ ພ້ອມກັບແອດ ຕິດຕາມມາເບິ່ງຮັບຊົມນຳກັນ ມີຫຍັງເນາະ ປົກກະຕິ ມ່ວນຫຼາຍນະທຸກຄົນນະ ຊົດໃຫ້ ໄປເບິ່ງໄປຊົມນຳກັນ ແຕ່ປັດຈຸບັນນີ້ກໍຍັງລໍຖ້າບັ້ງໄຟ ບັ້ງໄຟລວມເນາະ ບັ້ງໄຟລວມຂອງບ້ານ ບັ້ງໄຟລວມຂອງບ້ານ ບັ້ງໄຟໃຫຍ່ ທີ່ໄດ້ຈູດຮັບໃຊ້ບັນດາພໍ່ແມ່ພີ່ນ້ອງຂອງເຮົາໄດ້ເບິ່ງໄດ້ຊົມ ວ່າປີນີ້ຊິສ່ຳໃດເນາະ ປີນີ້ສ່ຳໃດ ປີໜ້າສ່ຳໃດ ແຕ່ລະປີສ່ຳໃດເນາະ ທີ່ວ່າ ສຽງຄືຈັກໜ້ອຍ ສຽງມັນບໍ່ຢາກຂຶ້ນ ໃຜຢູ່ເທິງບໍ່ ມັນຊິງາມບໍ່ ຫຼືມັນຊິຂີ້ລ້າຍ ເບິ່ງນຳກັນເນາະ ທາງທີມງານດອກບົວຂຽວ ດອກບົວຂຽວນຳໂຊກມາຈາກທ່າຊະໂນເນາະ ມາຮັບໃຊ້ບັນດາພໍ່ແມ່ພີ່ນ້ອງຊາວບ້ານໂນນຄູ້ ຄັ້ງແລກແຮງໝານນະທຸກຄົນນະ ເນາະ ປີແລ້ວນີ້ເພິ່ນກໍມາແລ້ວ ປີນີ້ມາອີກ ເພື່ອມາແກ້ໂຕ ມາແກ້ໂຕວ່າມັນຊິຍິ່ງໃຫຍ່ອະລັງການສ່ຳໃດເນາະ ມາໃຫ້ບັນດາພໍ່ແມ່ພີ່ນ້ອງຂອງພວກເຮົາໄດ້ເບິ່ງໄດ້ຊົມເນາະ. ແລະກໍຖ້າມີທາງພີ່ນ້ອງເນາະ ມາຈາກເຊບແດງ ມາຈາກບໍລິສັດເອັກຈີບອດເນາະ ເບີເກີຣີ ເພິ່ນກໍໄດ້ມາສະໜັບສະໜູນດອກໄຟບັ້ງໜຶ່ງເນາະ. ອັນນີ້ກໍຖືວ່າເພິ່ນຊິຂໍປະຕິຍານເນາະ ຕໍ່ບ້ານ ຖ້າວ່າໄດ້ສົມມັກສົມປາດຖະໜາ ອັນນີ້ເພິ່ນກໍຊິ ປີໜ້າເພິ່ນກໍຊິມາອີກເພິ່ນວ່າເນາະ ເພິ່ນກໍແຮງຈູງໃຈຈາກຊາວບ້ານໂນນຄູ້ ເພິ່ນກໍປີທີສອງແລ້ວເພິ່ນມາເນາະ ທັງທ່ານເຊບແດງ ມາຈາກນະຄອນຫຼວງວຽງຈັນພຸ້ນແຫຼະເນາະ ເພິ່ນກໍມີບໍລິສັດເປັນຂອງຕົນເອງ ນີ້ບັ້ງທຳອິດເນາະ ທຸກຄົນເນາະ ເພິ່ນກໍມາຮັບໃຊ້ ເພິ່ນວ່າຈູດເປີດພິທີເນາະ ລໍຟ້າວ່າຊັ້ນເນາະ ກັນຝົນຕົກນະທຸກຄົນນະ ຢ່າຝົນຕົກກ່ອນເນາະ. ຈົດແລ້ວ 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 ມີແຕ່ວ່າລໍຖ້າກໍ ເຈົ້າ ເຈົ້າ ເອົາ ເຈົ້າ ເຈົ້າ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ ດັ່ງຄວາມມຸ່ງມາດປາດຖະໜາ ທຸກສິ່ງທຸກປະການ ພະຍາດໂລຄາກໍຫ່ວງເຫີຍ ອາຍຸໝັ້ນຂວັນຍືນ ໝັ້ນຍືນ ໝັ້ນຍືນ ສາທຸ ອະນຸໂມທາມິນຳກັນເນາະ. ນີ້ແຫຼະບຸນບັ້ງໄຟພີ່ນ້ອງ ບາງ ມີແຕ່ລໍຖ້າໃຫ້ ບາງທ້ອງຖິ່ນອາດຈະບໍ່ຄືກັນເນາະ ແຕ່ວ່າອັນນີ້ແບບກັນງ່າຍເນາະ ກັນເອງ ມີແຕ່ຜູ້ສາວນະທຸກຄົນນະ ຈັບບັ້ງໄຟ ແຈ້ງຄະນະກຳມະການສັ່ງປົງເນາະ ວ່າມີ ມ່ວນໆກັນໄປເນາະ ແລະກໍ 50 ກວ່າບັ້ງນະທຸກຄົນນະ ຈັກຊິຈູດໝົດຫຼືບໍ່ນະ ເລີ່ມແຕ່ 2 ໂມງເນາະ ບ່າຍໂມງ 2 ໂມງ ເນາະ ແລ້ວຢາກເບິ່ງວ່າບັ້ງໄຟມັນຕົກຢູ່ໃສແດ່ເນາະ ອັນນີ້ກໍຖືວ່າໃຫ້ບັນດານ້ອງຂອງພວກເຮົາໃຫ້ເຂົ້າໃຈໃນນັ້ນເນາະ ຖືວ່າເອົາມາແລ້ວໄດ້ມາແຈ້ງວ່າມີບັ້ງໄຟໃຜແດ່ຊິໄດ້ຈູດ ບໍ່ແມ່ນວ່າເອົາມາປະໄວ້ເດ້ເນາະ ກ່ອນຊິຈູດ ເປັນລະບຽບຮຽບຮ້ອຍໃນບ້ານນີ້ນະທຸກຄົນ ກຳມະການ ບ້ານໂນນຄູ້ນີ້ເນາະ ເພິ່ນຈະຈັດເປັນລະບຽບຮຽບຮ້ອຍເນາະ ການຈູດດອກໄຟເນາະ ຈະມີອ່ານຊື່ສຽງຮຽງນາມກັນແນ່ນະ ແປກຫຼາຍເນາະ. ຈັກວ່າເບິ່ງກ່ອນ ບັ້ງໄຟບັ້ງນີ້ເບິ່ງຊິແປກໆນະ ວ່າມີບໍ່ ແຕ່ເອົາອອກແຕ່ນີ້ ກຳລັງແຫ່ມານະທຸກຄົນນະ ບັ້ງໄຟນີ້ ໂຕນີ້ເບິ່ງຊະກ່ອນ. ມ່ວນຫຼາຍພີ່ນ້ອງເນາະ ແຕ່ວ່າ ບັ້ງໄຟນີ້ມັນຕ່າງໂຮງງານນະເນາະ. ບາງເທື່ອວ່າ ຍ່າງນຳມັນແດດ ແດດແຮງເນາະຊ່ວງນີ້. ເອົາເວລານາທີ ຍາມໝໍ້ຈໍ້ຈ້ານກັນເຂົ້າມາ ບັນດາພໍ່ແມ່ພີ່ນ້ອງຂອງພວກເຮົາເນາະ ຊາວບ້ານໂນນຄູ ກໍຖືວ່າຕິດຕາມຮັບຊົມ ຍັບໆອອກແດ່ເດີ ບໍ່ໃຫ້ບັງໜ້າເດ້ ອ້າຍນ້ອງຂອງພວກເຮົາບໍ່ໃຫ້ບັງໜ້າ ທັງແຂກການນຳເພິ່ນເນາະ. ມີແຕ່ວ່າອອກມາທາງນີ້. ບອກຕາມນັ້ນ ເຮົາກໍເບິ່ງ. ມັນຮ້ອນຫຼາຍນະທຸກຄົນນະ ໃຜກໍຊື້ນ້ຳເຢັນມາເນາະ. ຕ້ອງໄດ້ມັດໄວ້ຢ່າງດີນະ ເພາະວ່າຖ້າວ່າຈັບນີ້ອາດຈະບໍ່ໄດ້ມັດປານໃດ. ຕໍ່ໜ້າເນາະ ຍັບອອກມາຢູ່ທາງຂ້າງທາງຫຍັງ ເພາະວ່າທາງການນຳເພິ່ນເປັນບັ້ງທຳອິດເນາະ ໃຫ້ບັນດາພໍ່ແມ່ພີ່ນ້ອງຂອງເຮົາໄດ້ເບິ່ງໄດ້ຊົມ. ເປັນຈັ່ງໃດປີນີ້ ສ່ຳໃດ? ເອົາເດີ ຕຽມເບິ່ງຕຽມຊົມນຳກັນເນາະ ບັນດາພໍ່ແມ່ພີ່ນ້ອງຂອງພວກເຮົາ. ໜຶ່ງ ສອງ ສາມ. ຄວັນມັນເຂົ້າຄໍ ຄວັນຈູດແລະຄວັນເຂົ້າຄໍກ່ອນ. ອັນນີ້ຈະເປັນບັ້ງທີສອງນະທຸກຄົນນະ ໄປລົງ ອັນນີ້ກໍໃຫ້ບັນດາພໍ່ແມ່ພີ່ນ້ອງ ນີ້ຈະເປັນບັ້ງທີສອງນະທຸກຄົນນະ. ຕອນນີ້ພວກກຳລັງ ຈູດບັ້ງໄຟບ້ານໂນນຄູເນາະ ຖືວ່າຄືນຫຼາຍເນາະ ຄົນຫຼາຍ ກຳລັງທະຍອຍມານະທຸກຄົນນະ. ເລີ່ມແຕ່ບ່າຍໂມງເນາະ ບັ້ງທີສອງທຸກຄົນ ກຳລັງກະກຽມເນາະ. ມາແຕ່ຄ້າຍໃດນີ້ ຮູ້ບໍ່? ມາແຕ່ຄ້າຍໃດບັ້ງໄຟ ບໍ່ຮູ້ບໍ່? ບໍ່ຮູ້ເນາະທຸກຄົນເນາະ ບໍ່ຮູ້. ຖາມແມ່ນ້ອງບໍ່ຮູ້ຊັ້ນເນາະ. ເພາະວ່າໃນຊ່ວງນີ້ແດດກໍບໍ່ແດດປານໃດ ມື້ນີ້ທຳມະດາ ທຳມະດາບໍ່ແດດປານໃດ. ໃຫ້ບັນດານ້ອງຂອງເຮົາໄດ້ເບິ່ງໄດ້ຊົມ. ຊ່ວງເວລາຄວາມບັນເທີງຕໍ່ໄປນີ້ ພວກທ່ານຈະໄດ້ພົບກັບບັ້ງໄຟຂອງພະອາຈານອະນຸສິດ ແລະກະພະອາຈານອີສັງ ນັນທະກອນເນາະ ຖືວ່າຮັບເບິ່ງຮັບຊົມໄດ້. ໜຶ່ງ ສອງ ສອງເຄິ່ງ ສອງເຄິ່ງກໍໄປແລ້ວ. ເອົາ ຕົບມືນຳກັນ ເປັນກຽດ ຖືວ່າຈົບງາມ ປັນໂກໂກ້ໂບລານ ປະຊາຊົນຂອງເຮົາ ອັນນີ້ມັນຕົກແລ້ວບໍ່? ຕາມໄປດ້ວຍ ຫຼາຍເນາະ ມັນບໍ່ໄດ້ຕົກ ມັນສັ່ນໄປເລີຍ ຄູເນາະ. ນາງແປ້ບໍ່? ໂດຍ ນາງແປ້ບວກ ສັ່ນໄປເລີຍເນາະ ມັນຂຶ້ນເທິງແລ້ວເລີຍສັ່ນໄປເລີຍ. ນາງແປ້ບວກ ຄັນທະນາ ແລ້ວກະທ້າວແອນ້ອຍເນາະ ເພິ່ນກໍໄດ້ປະກອບບັ້ງໄຟເປັນບັ້ງ ໃຫ້ບັນດານ້ອງເຮົາໄດ້ເບິ່ງໄດ້ຊົມນຳກັນເນາະ. ເຮັດຈັ່ງໃດ? ບັ້ງຕໍ່ໄປພີ່ນ້ອງທຸກຄົນເນາະ. ໃຫ້ກໍບໍ່ແດດປານໃດມື້ນີ້. ງ່າຍບາດນີ້ເສຍ ເສຍຫາຍປະມານ ເອົ້າ ສັ່ນລົງບາບໆ ຢຸດ ມັນເຂົ້າກ້ອນເມກ ກ້ອນເມກຄືດຳບໍ່ບາດນີ້ ເອົ້າ ໄດ້ຫາກ້ອນເມກດຳ ມັນເຂົ້າກ້ອນເມກ ກ້ອນເມກດຳເນາະ ມັນແທ່ງໃຫ້ມັນດຳໝົດເລີຍ ໃຊ່ ຫົວໄວນີ້. ອັນນີ້ຫ້າມເອົາໄປ ບໍ່ຢາກໄດ້ບໍ່ ຫ້າມມັນ ບໍ່ຢາກໄດ້ບໍ່ໄວ້ ຖາມ ຕອນນີ້ກຳລັງກະກຽມນະທຸກຄົນນະ ບັ້ງທີສາມທີສີ່ເນາະ ຄືເຂົ້າມາທຸກຄົນ. ມາ ໄປນະ ແບບບັ້ງໄຟ ແບບໝໍ້ໄຟໃຫຍ່ເນາະນີ້ເນາະ ຈູດແລ້ວຈະບໍ່ເຄີຍພາດນະທຸກຄົນນະ ຈວດປາດຽວເນາະ. ແຕ່ວ່າແດດແຮງຫຼາຍມື້ນີ້ ເດືອນ 6 ເດືອນ 7 ເນາະ ແດດແຮງຫຼາຍທຸກຄົນ. ເອົາ ຕອນນີ້ທາງຄະນະກຳມະການບັ້ງໄຟຂອງພວກເຮົາກໍພວມຕິດຕັ້ງເນາະ ຕິດຕັ້ງຊິໃຫ້ບັນດາພໍ່ແມ່ພີ່ນ້ອງຂອງພວກເຮົາໄດ້ເບິ່ງໄດ້ຊົມເນາະ ຈາກລູກຫຼານເຮືອນຄູ່ຂອງພວກເຮົາ ມີນາງແປ້ ນາງສາທານາ ແລະກະທ້າວເອນ້ອຍປະກອບສ່ວນ ເດັກນ້ອຍເຂົາຈະ 500 ບາດ ເກັບຫາງມັນມາເນາະ ປະກອບບັ້ງໄຟບັ້ງນີ້ໃຫ້ບັນດາພໍ່ແມ່ພີ່ນ້ອງ ດີໃຈນະທຸກຄົນນະ ນີ້ແຫຼະ ຖ້າຢ່າງໜ້ອຍເກັບຫາງມັນມາເນາະ ໄປຈັບມັນຕົກມາ ໂອ້ຍ ເອົາມາ ບໍ່ໄດ້ມີຫຍັງເນາະ ແຕ່ກໍຄວາມດີໃຈເນາະ ຖ້າໄດ້ເກັບໄດ້ເນາະ ເຮັດໃຫ້ບັນຍາກາດຂອງເຮົາມີຄວາມເບີກບານບັນເທີງ ແລະກໍມີຄວາມຄຶກຄື້ນໃນຊ່ວງເວລານີ້ເນາະ ຄັນນີ້ ແຕ່ລະບ້ານແຕ່ລະບ້ານ ລົດນັ້ນລະ ລົດຈອດ ຈອດຢູ່ໃນ ເຮັດໃຫ້ພວກເຮົາມີ ຈອດໃສໃນວັດນີ້ ຄວາມສຸກທາງໃຈ ທາງເຂົ້າໜອງຊິມນີ້ ເບິ່ງບັ້ງໄຟ ບັ້ງໄຟຫຼວງແດ່ ບັ້ງໄຟບຸກຄົນແດ່ ແລ້ວກໍພີ່ນ້ອງມາຈາກ ເຈົ້າກີ້ບໍ່ ໄດ້ເບິ່ງໄດ້ຊົມ ເຈົ້າກີ້ ແລ້ວກໍພີ່ນ້ອງແຕ່ລະບ້ານແຕ່ລະບ່ອນ ເຊີດໃສ ກໍໄດ້ບຸນໃນຄັ້ງນີ້ເນາະ ບຸນບັ້ງໄຟສາມັກຄີຊາວບ້ານໜອງຄູ ໄດ້ຮັບເບິ່ງຮັບຊົມເນາະ ໃຫ້ມັນຈົບມັນງາມເນາະ. ຕິດຕາມຊົມກັນໄປເນາະພີ່ນ້ອງ. ນີ້ແຫຼະຄືບຸນບັ້ງໄຟພີ່ນ້ອງເນາະ ກະກຽມນີ້ມັນງ່າຍເດ້ພີ່ນ້ອງ ເພື່ອຊິໄດ້ຈູດເນາະ. ເອົາ ກຽມຄວາມພ້ອມ ຮັບເບິ່ງຮັບຊົມນຳກັນ ບັນດາພີ່ນ້ອງຂອງພວກເຮົາ ບັ້ງໄຟຈາກພີ່ນ້ອງໂນນຄູ ມີນາງແປ ນາງສາທານາ ທ້າວເອນ້ອຍ ໄດ້ປະກອບສ່ວນບັ້ງໄຟໜຶ່ງບັ້ງ ຈຳນວນເງິນ 1,500 ບາດ ຮັບເບິ່ງຮັບຊົມ ໜຶ່ງ ສອງ ສາມ ຈອດ ຈອດ. ເອົາ ຖືວ່າຂຶ້ນໄປແລ້ວເນາະ ທາງຄອບຄົວ ທາງທີ່ຮັກ ຈັກລ້ານກໍ ສາມບໍ່ 40 2 ລ້ານ 2 ລ້ານ ເພິ່ນກໍຈະໄດ້ປະກອບເນາະ. ຍາວກັນຕໍ່ພີ່ນ້ອງ ຍາວກັນຕໍ່ ມີຄວາມປະກອບສ່ວນໃຫ້ແກ່ບ້ານເນາະ ຄັນເວົ້າເບິ່ງນັ້ນກໍບ້ານເຂົາເຄີຍລວມເນາະ ເພິ່ນກໍມີເບຍ 2 ລ້ານ ໃຫ້ບັນດາພີ່ນ້ອງຂອງພວກເຮົາເນາະ ຢູ່ໃນງານດັ່ງກ່າວນີ້ ໃຫ້ໄດ້ດື່ມໄດ້ກິນນຳກັນເນາະ ທາງທ່ານໝອນ ທ່ານໝອນນັ້ນນະ ເດີ ເບິ່ງເພິ່ນຍ້າຍໄປນັ້ນແຫຼະ ນຳໂຕະນຳຕັ່ງນັ້ນແຫຼະ ເອົາມາແລ້ວລະເບຍ ເອົາມາແລ້ວ ເອົາຍາຍ ໃຫ້ນ້ອງຂອງພວກເຮົາຍາຍ ຍາຍ ເອົາ ທີມງານປັດຈຸບັນນີ້ ທີມງານເພິ່ນກຳລັງຕິດຕັ້ງເນາະ ທາງທ້າວແກ້ວເນາະ ມາຈາກກອງບັນຊາການ ປກສ ແຂວງອັດຕະປື ແລ້ວກະບວກກັບພັນລະຍາຂອງເພິ່ນເນາະ ທາງນາງຮິມປີ ບ້ານໜອງຄູນີ້ແຫຼະເນາະ ອັນນີ້ເພິ່ນກໍປະກອບສ່ວນບັ້ງໄຟບັ້ງໜຶ່ງ ເພື່ອປະກອບສ່ວນເຂົ້າໃນງານບຸນປະເພນີບ້ານໜອງຄູຂອງເຮົາ ແລ້ວກໍໃຫ້ໄດ້ເບິ່ງໄດ້ຊົມເນາະ. ໂອ້ຍ ຜູ້ເວົ້ານີ້ກໍເວົ້າຢູ່ໂກຫົ່ມ ມັນລະພະຍັບອອກມາແດ່ ຍັບເຂົ້າໄປມັນຮ້ອນແດ່ບາດນີ້ ຊົມບໍ່ໄດ້ເວົ້າ ພາກັນມານັ່ງ ມາເຕັມຢູ່ເລີຍນີ້. ໂອ້ຍ ປ້າບໍ່ເວົ້າຕາກແດດ ບາດນີ້ຕາຍກູຕາຍ. ເອົາກະຢ່າ ອົດເອົາ ກໍຖືວ່າເພື່ອບ້ານເຮົາ ບໍ່ວ່າເພື່ອບ້ານເຮົາແດດກໍໃຫ້ແດດ ຄັນແດດກໍໃຫ້ມັນແດດໝົດຄູ່ຄົນຊິ ແນວນັ້ນເນາະ. ເອົາ ກໍໄດ້ ບໍ່ເປັນຫຍັງ. ຈວດພີ່ນ້ອງ ຈວດ. ພາກັນອອກມາຢູ່ພີ້ນາ ມາມ່ວນນຳກັນຢູ່ນອກພີ້. ໄປໃສແຫຼະທີມງານບັ້ງໄຟຂອງພວກເຮົາຫັ້ນ ຢ່າໄປຢ້ານແດດ ບໍ່ເປັນຕາສະແຕກເດ້. ງານນີ້ບໍ່ມີການກຸມຫົວນະທຸກຄົນນະ. ພາກັນອອກມາຢູ່ນອກເປັນໄດ ກໍແນວນັ້ນແຫຼະວ່າ ແດດກໍມາແດດນຳກັນຫຼາຍຄົນແດ່. ແນວນີ້ ເອົາ ຄວາມພ້ອມ ພີ່ນ້ອງບ້ານເຮົາ ຮັບເບິ່ງຮັບຊົມບັ້ງໄຟຂອງທ່ານແກ້ວ ມາຈາກ ປກສ ແຂວງອັດຕະປື ມີບັ້ງໄຟໜຶ່ງບັ້ງ ໜຶ່ງ ສອງ ສາມ ຈັດໄປ. ເອົາໄປແລ້ວ. ລີບເມກເລີຍທຸກຄົນເນາະ ລອຍໄປທາງໃຕ້ ເພາະວ່າເມກມັນມານະ ລີບເມກເລີຍ ໄດ້ເນາະ ເພາະວ່າໄດ້ເບິ່ງໄດ້ຊົມ ຈັດໄປ ກໍຖືວ່າສວຍງາມ ມາແຕ່ບ້ານເລີຜູ້ສາວ ບ້ານຊ່ອງຫ້ອງ ແມ່ນ ເອົາ ຊ່ອງຫ້ອງກໍເບິ່ງເຮົານີ້ບໍ່ ບັກໄທ ບັກໄທ ຮະ ລົງທຶນມາບັກໃກ້ໆນີ້ ບ້ານຊ່ອງຫ້ອງ ເມືອງສອງຄອນພຸ້ນ ເມືອງຊົນບູລີນີ້ ເມືອງຊົນບູລີ ເອົາ ໄປທາງເລີ ບັງໄປທາງເໜືອ ໄປທາງເລີ ແດດ ແດດ ຮະ ໄປທາງເລີ ໄປທາງເລີ ບ້ານຊ່ອງຫ້ອງ ໄປທາງເລີ ເມືອງພອງ ໄປທາງອັນລະບູບໍ່ ແພງສັນໄປຍັງທາງນັ້ນ ຮະ ເອົາ ສັນໄປຍັງທາງນັ້ນ ໄປທາງນາແພງບໍ່ ໄປບອກແລ້ວນີ້ ໄປທາງເລີ ບ້ານຊ່ອງຫ້ອງ ໄປທາງເລີ ໂອ້ຍ ຜູ້ສາວງາມເອີຍ ຂີ້ຄຸຍຫຼາຍ ບັງອີຫຍັງເດ້ ຮະ ໂອ້ ທາງນັ້ນຍັງກິນກະແລັມເຊີຍຢູ່ ບໍ່ໄດ້ເຫັນໜ້າ ຢ້ານນະ ບ້ານເລີ ໄປທາງເລີ ຊ່ອງຫ້ອງວ່າ ໄປທາງເມືອງຊົນ ໂອ້ຍ ເມືອງຊົນແລ້ວນີ້ກໍໄດ້ ສາວຂີ້ອາຍນະທຸກຄົນນະ ມາເຫັນສາວເມືອງຊົນຂີ້ອາຍເນາະ ບັດນີ້ ເອີຍ ແດດ ຮະ ເອົາ ບໍ່ໄຟໃຫຍ່ລາຍຕໍ່ໄປ ທາງເຮຍຕອດເພິ່ນ ເພິ່ນກໍຊິຂຶ້ນເວທີ ເຈົ້າ ຮະ ຮະ ຍິນດີຢູ່ເຈົ້າ ເພິ່ນກໍຊິ ມາໃຊ່ ຂຶ້ນໃຫ້ ຮະ ມາເບິ່ງບັ້ງໄຟບໍ່ ມາກັບໃຜ ຊິໄດ້ຂຸດພໍຍາມຝົນ ກັບໝູ່ ເພິ່ນວ່າ ເພິ່ນສ່ຽງແຕ່ຍາມຝົນຕົກ ຍາມແລ້ງເພິ່ນບໍ່ສ່ຽງ ກັບໝູ່ຢູ່ຜູ້ດຽວຕອນນີ້ເນາະ ຄັນວ່າສ່ຽງກໍຊິສ່ຽງຍາມຝົນຕົກ ວ່າຊິໄດ້ໄປຂຸດບໍ່ຄອງນີ້ ຊິໄດ້ເຮັດບໍ່ໜອງນີ້ ເພິ່ນວ່າ ບັ້ງໄຟມີການຕົບແຕ່ງນະທຸກຄົນນະ ຄັນຍາມແລ້ງນີ້ເພິ່ນບໍ່ໃຫ້ສ່ຽງ ເພິ່ນວ່າ ຕາມສະບາຍແລ້ວ ເພິ່ນວ່າ ຖືວ່າສັດສ່ວນນະ ອອກມາໄດ້ນີ້ ເພາະວ່ານັກສູ້ ເຈົ້າ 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 ມີແຕ່ຜູ້ສາວສ່ຳນ້ອຍທຸກຄົນ ບໍ່ໄດ້ເຮັດ ບັ້ງໄຟ ໂອ້ ມີບັ້ງໄຟບໍ່ ສາວສ່ຳນ້ອຍ ບັ້ງໄຟໝື່ນໄດ້ນີ້ເນາະ ເຈົ້າ ຂອບໃຈ ບັ້ງໄຟໝື່ນ ມາແຕ່ບ້ານເລີ ບັ້ງໄຟໝື່ນນີ້ ມາໂຄກຫົວຊ້າງ ໂຄກຫົວຊ້າງ ໂອ້ ໃກ້ບ້ານບຶງຊ້າງນະທຸກຄົນ ບ້ານໂຄກຫົວຊ້າງເນາະ ມັນກໍມີບັ້ງໄຟໜຶ່ງບັ້ງເນາະນີ້ ພ້ອມທີ່ຈະຈູດຂະນວນຢູ່ ເປັນສັກກະເປັນ ເຈົ້າຂຶ້ນຈູດເອງບໍ່? ຮະ ເຂົາຂຶ້ນຈູດເອງ ເຈົ້າວ່າຂຶ້ນຈູດເອງ ຜູ້ສາວສ່ຳນ້ອຍງາມໆທຸກຄົນ ແລ້ວກໍມີທາງກອງບັນຊາການທະຫານເມືອງຊົນນະບູລີ ທີ່ພົບກັບເຈົ້າພາບເດີມພັນກັນ ລໍເບິ່ງລໍຊົມ ຂຶ້ນທຽບກັນໂລດເພິ່ນວ່າ ເອົາ ໃຜຊິໄປໃຜ ອັນນີ້ກໍລໍເບິ່ງລໍຊົມນຳກັນ ແຕ່ວ່າຊ່ວງຕໍ່ໄປ ບາງເທື່ອຊິເອົາຄັນທ້າຍພຸ້ນແຫຼະ ຕິດຕາມຊົມທຸກຄົນນະ ເບິ່ງຊະກ່ອນວ່າຄວາມພ້ອມ ເຂົາມີແບບທິວທັດທຳມະຊາດນະທຸກຄົນນະ ເອກະລັກຂອງບັ້ງໄຟ ບໍ່ຍາກ ມີແຕ່ຖືຂອງໃຜຂອງມັນໄວ້ ເຈົ້າ ຖືໄວ້ ຖືໄວ້ ໄດ້ຈູດມື້ນີ້ ໃຫ້ໄດ້ຈູດ ໄດ້ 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 ຊິບໍ່ໄດ້ຈູດໄດ້ ບັ້ງໄຟເນາະ ຊິເອົາສ່ຳສຽງຕູ້ພຸ້ນແຫຼະ ດູແລ ສຽງດັງກໍດີ ບອມເລື່ອງ ໂອ້ ໄວ້ບອມເລື່ອງ ຂອບໃຈ ຂອບໃຈ ສັນໜ້າຊະກ່ອນ ລອຍເດີ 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 ກິນລອຍບໍ່ໄດ້ ກິນເປັນລາງ ໂອ້ຍ ເວົ້າຄັກແທ້ເນາະ ຊື້ມາແມ່ ພີ່ນ້ອງກຳລັງກະກຽມນະທຸກຄົນນະ ຫຼາຍຄົນຫຼາຍຄົນເນາະ ບໍ່ຈັບຂ້ອຍກໍຊິຈັບນຳ ນີ້ແຫຼະຄືບຸນບັ້ງໄຟເນາະ ມ່ວນຫຼາຍເນາະ ຈັບຂ້ອຍກໍຊິຈັບບັ້ງໄຟຂ້ອຍ ໂອເຄ ຮະ ຈັບກໍບໍ່ໄດ້ບໍ່ບັ້ງໄຟເຈົ້າ ໃຫ້ຈັບແລ້ວກໍບໍ່ໄດ້ເນາະ ເຂົາເຢັນເບຍໃຫ້ລະກິນ ພັດເອງເລີຍ ກິນເປັນລາງຄື ບໍ່ ພັດເອງໃຊ່ໄໝ? ກິນເປັນລາງ ໂອ້ຍ ຊື້ໄປເອງໂລດ ຖ້າເປັນລາງ ໂອ້ຍ ທາງເຊຟເພິ່ນ ເອົາອອກມາພີ້ຕູ້ ເອົາອອກມາກາງເດີ່ນພີ້ ເຊຟ ເຊຟ ເຊຟແດງ ເອົາຕູ້ອອກມາກາງເດີ່ນ ເອົາມາໃຫ້ທີມງານປວກເລຍ ເລຍປວກ ຊຸມນີ້ເລຍປວກ ຊຸມນີ້ ເອົາອອກມາ ເອົາອອກມາພີ້ ຂອງໃຜນີ້ ກຳລັງ ເອົາອອກມານອກພີ້ ຈັດງານເບິ່ງຄັກໆເບິ່ງດູ ໃຫ້ທີມງານເພິ່ນເຕັ້ນຄັກໆເບິ່ງດູ ໂອ້ ແປະຕູ້ເລີຍທຸກຄົນເອີຍ ແປະຕູ້ເລີຍ ເອົາຫັ້ນແຫຼະ ເອົາຫັ້ນແຫຼະ ເອົາໃສ່ທ້າຍລົດໄວ້ ມິດສະໝອຍ ໄປໄກໂພດ ບລູທູດບໍ່ເຖິງ ຈະໄດ້ເພິ່ນນຳໄປດອກ. ມ່ວນນະທຸກຄົນນະ. ແອບບຸນບ້ານເຮົາເນາະ ເຮັດໃຫ້ມ່ວນທຸກທີ່. ອັນນີ້ ທາງນີ້ກຳລັງກະກຽມເນາະ. ຕອນນີ້ທາງທີມເນາະ ເສື້ອມາໃຫ້ ກຳລັງທະຍອຍມາທຸກຄົນ ກຳລັງແຫ່ບັ້ງໄຟມາ ເສື້ອບັ້ງໄຟມາ ເນາະ ທະລຸ 100 ວ່າຊັ້ນເສຍເນາະ ທະລຸ 100 ແຕ່ລະ ກຳລັງກະກຽມເນາະ. ອັນນີ້ຖືວ່າເປັນກຽດໂຊກຊະຕາວາສະໜາ ມັນກຳລັງຈູດເນາະ ພໍ່ແມ່ພີ່ນ້ອງຂອງເຮົາໄດ້ເບິ່ງໄດ້ຊົມເນາະ. ອັນນີ້ຈາກເຊບແດງ ມາຈາກນະຄອນຫຼວງວຽງຈັນ ແມ່ນບໍ່? ໂອ້ຍ ລາດກະເຂົ້າຕາ ລະງ່າຍທຸກຄົນ ມາຈາກນະຄອນຫຼວງວຽງຈັນ ນີ້ວ່າ ທີມງານເຮັດຕອດ ເຮັດຕອດເພິ່ນຊິທຳການສະແດງ ລົງບໍ່ໄດ້ຊິຈູດນະ ເມືອປະໄດ້ຈັ່ງໃດ ປະມານ ຖ້າເປັນບັ້ງໄຟ 7 ໂມງແລງຊິຈູດຜູ້ດຽວ 7 ໂມງແລງ ເນາະ ເຂົ້າໜຸ່ມແສງເດືອນມາແລ້ວ ຊິຈູດຜູ້ດຽວ. ເຊີນບັນດາທ່ານແຂກທີ່ມີກຽດທຸກພາກສ່ວນຮັບເບິ່ງຮັບຊົມນຳກັນ ບັ້ງໄຟ 6 ໂລຈາກເຮຍຕອດ ໜຶ່ງ ສອງ ສາມ ເຊີນໄປ. ອ້າວ ເຮຍຕອດໄປແລ້ວ ເຮຍຕອດໄປແລ້ວ ຊິລົງທົ່ງຄືເກົ່າ ເຮຍຕອດຊິລົງທົ່ງຄືເກົ່າເພິ່ນວ່າ ຊິໄປທົ່ງທີ່ຢູ່ຄືເກົ່າ. ເອົາ ອັນນີ້ກໍຖືວ່າສວຍງາມ ສວຍງາມເນາະ ສວຍງາມ. ກອງເຊຍເຮຍຕອດເດ້ທຸກຄົນເນາະ. ຂໍສຽງ ເຮຍຕອດເດ້ ເຮຍຕອດ ກອງເຊຍ ໃຫ້ມັນມີສີສັນບັນຍາກາດໃນເວທີຂອງເຮົາ ໃຫ້ມີຄວາມມ່ວນຊື່ນ ຄວາມມ່ວນຊື່ນໃຫ້ແກ່ກັບບັນດາພໍ່ແມ່ພີ່ນ້ອງຂອງເຮົາ ທຸກພາກສ່ວນເປັນເຈົ້າພາບເຈົ້າສະຖານະການ ເຮຍຕອດເພິ່ນມາແລ້ວ ເພິ່ນກຳລັງປະກອບສ່ວນ ເມຍສອງລາງ ຕໍ່ໄປກໍເປັນເຊບແດງ ເຊບແດງຈາກບໍລິສັດເອັກທີບັດ ເບີເກີຣີເນາະ. ໄປແລ້ວ ເຈົ້າ ໄປໄດ້ລະ ທາງບໍລິສັດເຊບແດງ ເຊບແດງ ບໍລິສັດເອັກທີບັດ ເບີເກີຣີ ເບີເກີຣີນຳ ຈວດ ຈວດ ວ່າຊັ້ນລະ ກຳລັງຈັດປາຕີ້ຢູ່ທຸກຄົນເນາະ. ຈູດແລ້ວ ໂຕນີ້ເປັນຂອງບໍລິສັດເອັກຈີບັດ ເບີເກີຣີນຳ ຈາກທີ່ບ້ານເຈົ້າຂອງເພິ່ນນຳໄປເອງເພິ່ນວ່າ ຂໍອະທິຖານ ຍັງຫຼາຍບັ້ງນະທຸກຄົນນະ. ມີພຽງແຕ່ບັ້ງໄຟໝື່ນເນາະ ງານບຸນບັ້ງໄຟບ້ານນາຄູນເນາະ ຮອດບັ້ງໄຟແສນນະທຸກຄົນນະ. ໂຊກໆ ວ່າຊັ້ນ ໂຊກຄັບ ໂອ້ຍ ກະກຽມ ກະກຽມຈູດ ກຳລັງຈັດປາຕີ້ທາງນີ້ເນາະ. ຕາມໄປດ້ວຍນາງເດດສຸລິນ ພ້ອມຄອບຄົວ ພີ່ນ້ອງລູກຫຼານບ້ານໂນນຄູນ. ໂອ້ ໂອ້ຍ ພຸ້ນແຫຼະ ຕ່າງປະເທດພຸ້ນແຫຼະ ບໍ່ແມ່ນຝຣັ່ງເມກາດອກ ປະເທດໄທ ເພິ່ນກໍໄດ້ປະກອບສ່ວນບັ້ງໄຟ. ມາອີກແລ້ວພີ່ນ້ອງ ມາອີກແລ້ວນີ້. ຈູດຢ່າງດຽວເນາະ ບັ້ງໄຟ ບຸນບັ້ງໄຟ ມີແຕ່ຈູດຢ່າງດຽວເນາະ. ເພື່ອທຳການສະແດງຢູ່ໃນບົນເວທີໃຫ້ມີຄວາມບໍ່ວ່າບໍ່ເຊີນ. ອັນນີ້ບັນດາພໍ່ແມ່ພີ່ນ້ອງຂອງເຮົາຊາວບ້ານ ບ້ານອື່ນບ້ານໄກ ຈາກແຕ່ລະບ້ານແຕ່ລະບ່ອນ ຖືວ່າເປັນຄວາມມ່ວນຄວາມຊື່ນໃຫ້ແກ່ບັນດານ້ອງຂອງເຮົາ ເຈົ້າຂອງບັ້ງໄຟແຕ່ລະບັ້ງ ຖ້າວ່າຊິຈູດຕ້ອງໃຫ້ແຈ້ງທາງຄະນະກຳມະການເນາະ ຢາກເບິ່ງວ່າ ຄວາມມ່ວນຄວາມຊື່ນນະທຸກຄົນນະ ປະມານນີ້ ກັບຈຳນວນບໍ່ ຄັນບໍ່ຖືກແລ້ວກໍຊິຕັດບົດອອກເນາະ. ອັນນີ້ກໍຖືວ່າແຈ້ງໃຫ້ບັນດາພໍ່ແມ່ພີ່ນ້ອງຂອງເຮົາ ປະເລີຍ ເຖິງຈະລົງນະ ງານມີງານບຸນບັ້ງໄຟເນາະ. ມາເຊຍບັ້ງໄຟນະທຸກຄົນນະ ມາເຊຍບັ້ງໄຟເນາະ. ບັ້ງໄຟມາຈາກເຊບແດງເນາະ ມາຈາກເຊບແດງ ບໍລິສັດເອັກຊີບັດ ເບີເກີຣີນະ. ລຸ້ນໆໆໆກັນພີ່ນ້ອງ ແຕ່ວ່າຂຶ້ນວາງເນາະ ທີ່ເຫັນມາເນາະ ມາຈາກວັງວຽງ. ລະບັງ ເພື່ອ ອັນນີ້ສູດມະລອງກອງແກງ. ຈາກນີ້ເປັນຕົ້ນໄປເນາະ ຂໍໃຫ້ໄດ້ຍອດພາຍໃນເດືອນເນາະ ໃຫ້ໄດ້ 100 ລ້ານ ຖ້າປະສົບຜົນສຳເລັດ ຕໍ່ໄປຈະໄດ້ປະກອບສ່ວນອີກ ເພິ່ນວ່າເນາະ. ອັນນີ້ເຈົ້າຂອງເພິ່ນ ສະນັ້ນຂໍບອກກັນເທວະດາ ຮຽນເຊີນບັນດາທ່ານແຂກທີ່ມີກຽດ ຮັບເບິ່ງຮັບຊົມນຳກັນ ບັ້ງໄຟຂອງເທບເຈັນ ໜຶ່ງ ສອງ ສາມ ໄປ. ສຸດຍອດ ສຸດຍອດ ເສັດແຈ້ງໄປແລ້ວ. ເອົາ ຂອບຄຸນຂອບໃຈນຳທາງເຈົ້າຂອງ ທີມງານຍາພໍ່ໂຊກ. ເຊບເອີຍ ເປັນໃດເຊບ ເຊບ ເຊບດັງ ເປັນໃດເຊບດັງ ພໍໃຈ ພໍໃຈ ຮ້ອຍ ບໍ່ໄດ້ປະກອບນຳເພິ່ນ ແຕ່ພໍຈັກລ້ານຈັກໃດ ເອົາຈັກລ້ານໄປໄດ້ເຮຍ ເອົາລ້ານໜຶ່ງປະກອບໃຫ້ເພິ່ນ. ໄດ້ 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 ເທົ່າໃດ ອັນລ້ານເທົ່າໃດ ອັນເພິ່ນປະກອບໃຫ້ເພິ່ນ ປະກອບໃຫ້ບ້ານນີ້ແຫຼະ ແລ້ວກະຢູ່ນຳກັນນີ້ແຫຼະ ເພາະວ່າຊີວິດ ທຸກຄົນມາເບິ່ງບັ້ງໄຟຫຼາຍທຸກຄົນ ແຕ່ວ່າມັນຮ້ອນຫຼາຍເນາະ ມັນກໍຫຼົບແຊວໆເນາະ. ນີ້ເປັນການບັ້ງໄຟ ບັ້ງໄຟນ້ອຍນະ.